ກອງປະຊຸມລັດຖະມົນຕີຄັ້ງທີ 2 ລະຫວ່າງກະຊວງພາຍໃນກຳປູເຈຍ, ກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ຢູ່ທີ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍ, ພາຍໃຕ້ການເປັນປະທານຮ່ວມຂອງທ່ານ ອະພິສັນຕິບັນດິດ ສໍສຸຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ພົນເອກ ເລືອງ ຕາມກວາງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນທັງສາມກະຊວງເຂົ້າຮ່ວມ. ໃນກອງປະຊຸມ, ລັດຖະມົນຕີທັງສາມກະຊວງໄດ້ຜັດປ່ຽນກັນຂຶ້ນນຳສະເໜີສະພາບການຂອງໂລກພາກພື້ນ ແລະ ພາຍໃນປະເທດຂອງຕົນ, ພ້ອມທັງເຫັນດີໃນການສືບຕໍ່ຮັດແໜ້ນສາຍພົວພັນ ແລະ ການຮ່ວມມືຂອງສາມກະຊວງໃຫ້ນັບມື້ເພີ່ມທະວີຂຶ້ນໄປເລື້ອຍໆ. ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ເຊິ່ງຈະໄດ້ຮ່ວມມືກັນໃນຫຼາຍດ້ານ, ເປັນຕົ້ນແມ່ນການເພີ່ມທະວີກຳແໜ້ນສະພາບການແລກປ່ຽນຂໍ້ມູນຂ່າວສານ ທີ່ພົວພັນເຖິງຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຂອງສັງຄົມ, ຮ່ວມມືກັນສະກັດກັ້ນຕ້ານອາຊະຍາກຳຄ້າມະນຸດ, ການປະສານສົມທົບສະກັດກັ້ນ ແລະ ຕ້ານຢາເສບຕິດ ແລະ ອາຊະຍາກຳທາງອອນລາຍ, ຍົກສູງໝາກຜົນການຮ່ວມມືໃນຂົງເຂດສັນຕິບານ, ປະກອບສ່ວນໃນການປ້ອງກັນຄວາມສະຫງົບແຫ່ງຊາດໃນສະພາບການໃໝ່ ແລະ ຮັກສາຄວາມສະຫງົບບໍລິເວນຊາຍແດນຕິດຈອດ, ໂດຍສະເພາະປະສານສົມທົບ ແລະ ຮ່ວມມືກັນລົງກວດກາລາດຕະເວນຕາມບໍລິເວນຊາຍແດນຂອງສາມປະເທດ, ແນໃສ່ຊອກຮູ້ ແລະ ແກ້ໄຂບັນຫາທີ່ເກີດຂຶ້ນຢ່າງທັນການ. ໃນໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕາງໜ້າໃຫ້ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງ ຈາກຄະນະນຳກະຊວງ ແລະ ພະນັກງານນັກຮົບໃນທົ່ວກຳລັງປ້ອງກັນຄວາມສະຫງົບລາວ ມາຍັງບັນດາທ່ານໃນທົ່ວກຳລັງປ້ອງກັນຄວາມສະຫງົບ, ຄະນະນຳກະຊວງພາຍໃນກຳປູເຈຍ ແລະ ຫວຽດນາມ. ພ້ອມນັ້ນກໍໄດ້ສະແດງຄວາມສະໜັບສະໜູນ ແລະ ສະແດງຄວາມຍ້ອງຍໍຊົມເຊີຍມາຍັງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ທີ່ໄດ້ທຸ່ມເທ ແລະ ກະກຽມຄວາມພ້ອມດ້ານຕ່າງໆ ໃນການເປັນເຈົ້າພາບຈັດກອງປະຊຸມຄັ້ງນີ້. ນອກຈາກຈະເປັນການສະແດງໃຫ້ເຫັນເຖິງຄວາມເປັນເອກະພາບ ແລະ ຄວາມເອົາໃຈໃສ່ຂອງສາມກະຊວງ ໃນການຈັດຕັ້ງຜັນຂະຫຍາຍຖະແຫຼງການຮ່ວມມືຂອງສາມລັດຖະບານໃຫ້ກາຍເປັນຮູບປະທຳແລ້ວ, ຍັງເປັນໂອກາດອັນດີໃຫ້ແກ່ຄະນະຜູ້ແທນຂອງສາມກະຊວງ ກໍຄືເຈົ້າໜ້າທີ່ບັນດາແຂວງທີ່ມີຊາຍແດນຮ່ວມຂອງທັງສາມປະເທດ ໄດ້ພົບປະແລກປ່ຽນບົດຮຽນນຳກັນ. ທັງນີ້ກໍເພື່ອຮ່ວມມືກັນສະກັດກັ້ນ ແລະ ຕ້ານການເຄື່ອນໄຫວການກໍ່ອາຊະຍາກຳທຸກຮູບແບບ ເພື່ອຜົນປະໂຫຍດລວມຂອງສາມປະເທດ ກຳປູເຈຍ, ລາວ, ຫວຽດນາມ. ຈາກນັ້ນ, ລັດຖະມົນຕີສາມກະຊວງກໍໄດ້ອອກຖະແຫຼງການຮ່ວມບັນຫາທີ່ສຳຄັນ ເພື່ອຮ່ວມມືກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ສະຖຽນລະພາບ ແລະ ການພັດທະນາເສດຖະກິດສັງຄົມຂອງແຕ່ລະປະເທດ, ກໍຄືການຮັບມືຢ່າງມີປະສິດທິພາບຕໍ່ສິ່ງທ້າທາຍຕ່າງໆທີ່ກຳລັງເກີດຂຶ້ນ, ລວມທັງອາຊະຍາກຳຂ້າມຊາດຢູ່ພາກພື້ນ ແລະ ສາກົນ ໃນສະພາບການຟື້ນຟູເສດຖະກິດສັງຄົມ. ໃນໂອກາດເດີນທາງໄປເຂົ້າຮ່ວມກອງປະຊຸມລະດັບສູງທີ່ນະຄອນຫຼວງພະນົມເປັນ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເຂົ້າຢ້ຽມຄຳນັບທ່ານ ສົມເດັດ ບໍວອທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍຢ່າງເປັນທາງການ, ພາຍຫຼັງທີ່ໄດ້ສຳເລັດການເຂົ້າຮ່ວມກອງປະຊຸມລັດຖະມົນຕີຄັ້ງທີ 2 ລະຫວ່າງກະຊວງພາຍໃນກຳປູເຈຍ, ກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ. ໃນການພົບປະຄັ້ງນີ້, ທ່ານ ພົນໂທ ວັນທອງ ກອງມະນີ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານນາຍົກລັດຖະມົນຕີກຳປູເຈຍ ທີ່ໄດ້ສະຫຼະເວລາອັນມີຄຸນຄ່າໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້, ທ່ານລັດຖະມົນຕີຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ອວຍພອນໄຊອັນປະເສີດ ຈາກການນຳຂັ້ນສູງຂອງພັກລັດ ສາທາລະນະລັດປະຊາທິປະໄຕປະຊາຊົນລາວ ສົ່ງເຖິງທ່ານ ສົມເດັດ ບໍວອທິບໍດີ ຮຸນ ມາເນັດ ພ້ອມດ້ວຍການນຳ ແລະ ປະຊາຊົນກຳປູເຈຍທຸກທົ່ວໜ້າ. ທ່ານ ພົນໂທ ວັນທອງ ກອງມະນີ ໄດ້ລາຍງານໂດຍຫຍໍ້ກ່ຽວກັບຜົນສຳເລັດອັນຈົບງາມຂອງກອງປະຊຸມລັດຖະມົນຕີສາມຝ່າຍ ກຳປູເຈຍ-ລາວ-ຫວຽດນາມ ຄັ້ງທີ 2 ເຊິ່ງເປັນຂີດໝາຍອັນສຳຄັນໃນການຮັດແໜ້ນຄວາມຮ່ວມມືດ້ານວຽກງານປ້ອງກັນຄວາມສະຫງົບ, ການສະກັດກັ້ນອາຊະຍາກຳຂ້າມຊາດ ແລະ ການຮັກສາສະຖຽນລະພາບ, ຄວາມເປັນລະບຽບຮຽບຮ້ອຍຢູ່ຕາມບໍລິເວນຊາຍແດນຂອງສາມປະເທດ ເພື່ອແນໃສ່ສ້າງຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາແບບຍືນຍົງ. ໃນໂອກາດດຽວກັນ, ທ່ານສົມເດັດ ບໍວະທິບໍດີ ຮຸນມາເນັດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມສາມຝ່າຍໃນຄັ້ງນີ້, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ຄວາມຮ່ວມມືອັນດີງາມລະຫວ່າງກຳປູເຈຍ-ລາວ ທີ່ມີມາແຕ່ດົນນານ ແລະ ຢືນຢັນວ່າຈະສືບຕໍ່ສະໜັບສະໜູນວຽກງານປ້ອງກັນຄວາມສະຫງົບລະຫວ່າງສອງກະຊວງ, ກໍຄືສາມປະເທດ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໃນຕໍ່ໜ້າ.